ຫຍັງນີ້? ແມ່ເຮົາ ລູກເຮົາຊິເອົາຜົວ ຫັ້ນບໍ່? ເຮັດດອງບໍ່? ເອີ ງານດອງວັນຈັນນີ້ແລ້ວ. ໂອ້ ເພິ່ນຊິມີງານແຕ່ງເດ້ເນາະ. ລູກສາວເຈົ້າບໍ່? ແມ່ນ. ລູກສາວຊິເອົາຜົວ. ແມ່ນ ລາວບອກວ່າຊິເອົາ ເຕັ້ນ ໄປເຊົ່າເຕັ້ນ. ນ້ອງແອງ ພີ່ນ້ອງເອີຍ ວ່າທີ່ເຈົ້າສາວປ້າຍແດງ ທີ່ຈະມີງານໃນວັນອັງຄານນີ້ເນາະ. ສຳບາຍດີ ສະບາຍດີ ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ. ມື້ນີ້ພາພີ່ນ້ອງເດີນທາງເຂົ້າສູ່ໝູ່ບ້ານຊົນນະບົດ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ ພາທ່ຽວ ພາເລາະ ພາຊົມວິຖີຊີວິດຄວາມເປັນຢູ່ຂອງພີ່ນ້ອງຊາວຊົນເຜົ່າ ສະບາຍດີເດີ ຫຼືວ່າຊາດຕິພັນກຸຍເນາະ ເພິ່ນວ່າເນາະ. ສ່ວນຫຼາຍເຮົາຈະຢູ່ໃນເມືອງເຊໂປນ ຈະມີຊາດຕິພັນກຸຍ ຊາດຕິພັນເຜົ່າບຣູເນາະ ພີ່ນ້ອງເນາະ. ຄ້າຍໆກັນກັບທາງສີສະເກດ ຈັງຫວັດສຸລິນ ສີສະເກດເນາະ ທາງພຸ້ນລະ ອີສານໃຕ້ພຸ້ນລະ ພີ່ນ້ອງເນາະ. ໂອເຄເນາະ ເດີນທາງເຂົ້ານຳຫຼານນ້ອຍເພິ່ນມາໄປຕັກນ້ຳ ພີ່ນ້ອງ. ມັນຮ້ອນນີ້ໄປຕັກນ້ຳ. ນ້າບ່າວ ຊິເຮັດຫຍັງນີ້? ແມ່ເຮົາ ລູກເຮົາຊິເອົາຜົວ ຫັ້ນບໍ່? ເຮັດດອງບໍ່? ເອີ ງານດອງວັນຈັນນີ້ແລ້ວ. ໂອ້ ເພິ່ນຊິມີງານແຕ່ງເດ້ເນາະ. ລູກສາວເຈົ້າບໍ່? ແມ່ນ. ລູກສາວຊິເອົາຜົວ. ແມ່ນ ລາວບອກວ່າຊິເອົາ ເຕັ້ນ ໄປເຊົ່າເຕັ້ນຢູ່. ໂອ້ຍ ຍອມແລ້ວ ກໍບໍ່ມີເງິນຫັ້ນນະ. ໂອ້ ຍອມນຳລູກແລ້ວ. ລູກວ່າຢາກເຊົ່າເຕັ້ນ ເອົາເງິນມາໃສ່ເຊົ່າເນາະ ບໍ່ມີເງິນ. ແມ່ນໆ ທຸກຍາກອີ່ຫຼີ ເລີຍເຮັດແບບນີ້ເອົາ. ເອີ ເຮັດແນວໃດ? ຕຽມງານແຕ່ງ ກໍຢືມຂອງໝູ່ນີ້ແຫຼະ ພະບາດນີ້ເນາະ ພະບາດພຸ້ນ ຢືມອາຊີ ຂອງອາຊີ ໂອ້ ຢູ່ແຕ່ແລກນີ້ນະ. ໂອ້ ໄປຫາຢືມຂອງໝູ່. ແມ່ນ. ອັນນີ້ຕຽມມື້ໃດກໍ ມື້ໂຮມ ມື້ໂຮມ ມື້ວັນຈັນ ມື້ກິນເລີຍບໍ່ວັນຈັນນັ້ນ ຫຼືວ່າ? ວັນຈັນເຮົາໂຮມ ມື້ກິນວັນຄານ. ໂອ້ ວັນຄານລະມື້ຄົບງານເນາະ. ແມ່ນ. ໂດຍ ເຈົ້າບ່າວມາແຕ່ບ້ານໃດ? ອັນນີ້ບ້ານກະແລງນີ້ເດ້. ໂອ້ ບ້ານກະແລງນີ້. ແມ່ນ. ເບິ່ງເຮືອນນີ້ກໍເບິ່ງ ໂອ້ຍ ຢ່າ ອັນນີ້ເຮັດຕົວນີ້ກໍຢ່າ. ອັນນີ້ເຮືອນເຈົ້າສາວພີ່ນ້ອງເອີຍ. ໂອ້ ອັນນີ້ເພິ່ນຕຽມງານເນາະ. ແມ່ນ. ຕຽມງານກະມີຫຍັງແດ່ໃນງານ ຄ່າຫຍັງ? ຍັງບໍ່ມີຫຍັງ ມີແຕ່ຊື້ແຕ່ຕະຫຼາດແລ້ວກິນ. ບໍ່ມີໝູມີ ບໍ່ມີໝູກໍບໍ່ມີເລີຍ. ໂອ້ ເຄື່ອງວົງດົນຕີຄົບງັນກໍບໍ່ມີແລ້ວເດເນາະ. ບໍ່ມີເນາະ. ບໍ່ໄດ້ເອົາບໍ່ເຄື່ອງສຽງກໍ? ບໍ່ມີໝົດເລີຍນະ. ໂອ້ ໂດຍ ນັ້ນເຮັດໄດ້ ມັນບໍ່ມີເງິນ ຍັງທຸກຍາກນີ້ແລ້ວ. ໂດຍ ແຕ່ວ່າຖ້າວ່າຢາກຈັດງານເນາະ. ແມ່ນໆ. ໂອເຄ ວັນຈັນແມ່ນມື້ໂຮມ ວັນຄານແມ່ນມື້ຄົບງັນ. ແມ່ນ. ດຽວຂ້ອຍກໍຊິມາຄົບງັນນຳ. ແມ່ນ ໆ ເດີ. ຂອບໃຈ ຂອບໃຈ. ເຈົ້າບໍ່ໄດ້ ຂ້າບໍ່ມີວຽກງານໄປທາງໃດຫັ້ນນະ. ເອີ ຂອບໃຈ ແມ່ນ ເພິ່ນຊິຄົບງັນລູກສາວ ນາງເອງ. ໂດຍ ຄ່າສິນສອດເພິ່ນກໍຈັກເທົ່າໃດເນາະ. ເວົ້າກັນແລ້ວບໍ່ ຄ່າສິນຊົງສິນສອດ? ເວົ້າແລ້ວ ຈັກເທົ່າໃດເຂົາໃຫ້ ເທົ່າໃດກໍຕາມຂອງເຂົານະ. ໂອ້ ໂດຍ ຂໍໃຫ້ໄດ້ຈັດງານໃຫ້ມັນ ໃຫ້ມັນແລ້ວ ໃຫ້ມັນແລ້ວເນາະ. ແມ່ນ ໆ ໂດຍ ນີ້ເພິ່ນເຈົ້າພໍ່ເຈົ້າສາວ ພີ່ນ້ອງເອີຍ. ເຈົ້າສາວຢູ່ໃສລະ? ນີ້ລາວເພິ່ນຫຼິ້ນຢູ່ພຸ້ນ. ໂອ້ ໂດຍ ນີ້ເພິ່ນຈະຈັດງານແຕ່ງເດີພີ່ນ້ອງ. ຕຽມງານແຕ່ງພີ່ນ້ອງ. ໂອ້ ເພິ່ນກໍລຳບາກພີ່ນ້ອງ ບໍ່ມີເງິນເຊົ່າຕົກເຊົ່າເຕັນ. ເຊົ່າເຕັນກໍພໍແຮງ ພວກເຂົາເຂົ້າມານີ້ເນາະ. ແມ່ນ. ທາງກໍຍາກ. ແມ່ນ. ແຕ່ວ່າມາໄດ້ຢູ່ພີ່ນ້ອງ. ນີ້ເພິ່ນກໍຈັດເອົາໂຕະເອົາຕັ່ງ ເອົາແປ້ນມາປູບາດນີ້ເອົາ. ແມ່ນ. ພໍໄດ້ຮັບແຂກມານັ່ງນີ້. ແມ່ນ. ພີ່ນ້ອງ ຕຽມງານແຕ່ງເດີ. ບັດຜູ້ບັດງານເຮົາຊິເຂົ້າມາເກັບງານໃຫ້ເບິ່ງອີກພີ່ນ້ອງເນາະ. ແມ່ນ. ເປັນວັນຄານພີ່ນ້ອງ. ຂອບໃຈຫຼາຍເດີ. ໂດຍ ຕຽມງານແຕ່ງ ເພິ່ນກໍບໍ່ມີພີ່ນ້ອງເອີຍ ຈຳເປັນລະ ລູກບັດຢາກຕົບຢາກແຕ່ງເນາະພີ່ນ້ອງ ພໍໄດ້ຮີດໄດ້ຄອງ ເພິ່ນວ່າ. ນີ້ແຫຼະພີ່ນ້ອງ ບັນຍາກາດໃນໝູ່ບ້ານທີ່ຈະຈັດງານແຕ່ງພີ່ນ້ອງ. ບໍ່ມີໄຟຟ້າເດ້. ບ້ານກະອອນ ເມືອງໜອງ ເອີຍ ເມືອງເຊໂປນ ແຂວງສະຫວັນນະເຂດເນາະ. ພາບບັນຍາກາດໃນໝູ່ບ້ານເດີພີ່ນ້ອງ. ໂອ້ ບັນຍາກາດກະງຽບເລີຍເນາະ ບ້ານປະມານ 10 ປາຍກວ່າຫຼັງຄາເຮືອນພີ່ນ້ອງ. ຈັກຊິປົກຫຍັງເດ້. ສະບາຍດີ. ຮ້ອນເນາະ. ຢ່າໄປ ຢ່າໄປ ຢູ່ນຳກ່ອນ ຢູ່ນຳກັນກ່ອນ. ຖາມນ້ອງໆເພິ່ນກ່ອນ. ເຮັດຫຍັງປົກໆ ເຄາະຫຍັງປົກໆນະ? ໝາກກະບົກ ໝາກກະບົກ. ຄົນນີ້ຊື່ແນວໃດ? ຄົນນີ້ ເວລາຊື່ໃດເຈົ້ານະ? ນ້ອງຫຍັງ? ແດນ. ນ້ອງແດນ. ແດນບໍ່ ແດງ? ໂອ້ ແດນ ແດນ. ນ້ອງແດນ ຮຽນໜັງສືຢູ່ບໍ່? ຮຽນບໍ່? ຮຽນ. ປໍໃດ ຫຼື ມໍໃດ? ປໍ 5. ປໍ 5 ຈົບແລ້ວເນາະ. ຈົບແລ້ວ. ບໍ່ໄດ້ໄປໃສບໍ່? ບໍ່ໄດ້ໄປຫາສອນບໍ່ມື້ນີ້? ບໍ່ ຂີ້ຄ້ານ. ໂອ້ ຂີ້ຄ້ານ ພັກຜ່ອນບັດນີ້ເນາະ. ມື້ໃດຄືວ່າຊິມີຂ່າວດອງຢູ່ບ້ານເຈົ້າບໍ່? ວັນຈັນ. ເອີ ໃສເຈົ້າສາວ? ໂອ້. ໃສເຈົ້າສາວນະ? ເຈົ້າສາວຊິ ເຈົ້າສາວປ້າຍແດງເລີຍນີ້ພີ່ນ້ອງ. ເຮົາຕາມຫາເຈົ້າສາວເດ້ ເຫັນຍ່າງແລ້ວແຫຼະ. ຂໍເບິ່ງໜ້າເຈົ້າສາວແດ່ ໃຫ້ເບິ່ງເດີ ບາດມື້ອ້າຍມາດອງນີ້ ອ້າຍບໍ່ຊ່ອຍໄດ໋. ເອີ ເບິ່ງແດ່ລະ ເບິ່ງແດ່ ຫັນໜ້າມາແດ່. ໂອ້ ນີ້ເຈົ້າສາວ ຊື່ໃດລະເຈົ້ານະ? ນ້ອງຫຍັງ? ບໍ່ລະ ນ້ອງຫຍັງເຈົ້າສາວນະ? ຊື່ໃດ? ແອງ. ຮະ? ແອງ. ນ້ອງແອ. ນ້ອງແອງ. ແອງ. ເປັນເຈົ້າສາວປ້າຍແດງແລ້ວເດ້. ຄ່າຫຍັງມື້ດອງ? ຄ່າງົວບໍ່ ຫຼືຄ່າຄວາຍ ຄ່າໝູ? ມີບໍ່? ຈ້າງເຄື່ອງສຽງມາຢູ່ບໍ່? ແດນແນ່ເນາະ ແດນຄື ແດນແນ່ເນາະ. ຂອບໃຈເດີ. ວັນໃດກໍ ວັນໃດມື້ງານແທ້ ມື້ຄົບງານ? ວັນອັງຄານດອງເນາະ. ໂອເຄ ໂອເຄ. ໂອ້ຍ ເຈົ້າສາວກໍບໍ່ຕອບຊ້ຳ. ອັນນີ້ນ້ອງແອງພີ່ນ້ອງເອີຍ ວ່າທີ່ເຈົ້າສາວປ້າຍແດງ ທີ່ຈະມີງານໃນວັນອັງຄານນີ້ເນາະ. ທາງພຸ້ນກໍ ເຈົ້າບ່າວຢູ່ບ້ານໃດ ເຈົ້າບ່າວ? ເອີ ກະໄລ ຢູ່ໃກ້ໆກັນນີ້ເນາະ. ຊຸດເຈົ້າສາວຊື້ແລ້ວບໍ່? ມີແລ້ວ? ໄປຕັດແລ້ວ? ໄປຕັດຫຼືໄປຊື້ເອົາຊຸດ? ຊື້ເອົາ. ໄປຊື້ເອົາເນາະ. ຕຽມຊຸດລຽບຮ້ອຍແລ້ວເນາະ. ມື້ວັນອັງຄານນະມື້ຄົບງານເນາະ. ມື້ວັນຈັນລະມື້ໂຮມ ວັນພຸດລະສົ່ງນາງ. ໂອ້ ອ້າຍນີ້ຊິມານອນຢູ່ພີ້ເລີຍແຫຼະ ຟັງເວົ້ານີ້. ເອີ ຊິມານອນຫຼິ້ນເບິ່ງງານດອງເຈົ້ານີ້ລະ ຄືຊິມ່ວນເນາະ. ມີເບຍບໍ່ ຫຼືເຫຼົ້າໃນງານ? ຮະ? ເຫຼົ້າ. ບລອງບໍ່? ອ້າວ ດອກງຽມ. ດອກງຽມ ອັນນັ້ນບໍ່? ຄຣິສຕຽນບໍ່? ພະເຢຊູບໍ່? ຊຳຢຽງບໍ່? ເອີ. ແມ່ນ. ເອີ ຄືວ່າບໍ່ໄດ້ຄົບ ບໍ່ໄດ້ເຕັ້ນ ບໍ່ໄດ້ຫຍັງແລ້ວຊະເນາະ. ບໍ່ໄດ້ຜູກແຂນແລ້ວຊະເນາະ. ເຈາະລະເວຍນັ້ນບໍ່ໄດ້ເຈາະແລ້ວເນາະ. ເອົາ ເຈົ້ານັບຖືສາສະໜາຄຣິສຕຽນເດີ. ນີ້ວ່າທີ່ເຈົ້າສາວປ້າຍແດງພີ່ນ້ອງ ຄ່າດອງເທົ່າໃດ? ບອກໄດ້ຢູ່ບໍ່ ຄ່າດອງເທົ່າໃດ? ຕະລາງ 10 ລ້ານ. ຮະ? 10 ລ້ານ. 10 ລ້ານບໍ່? 10 ລ້ານບໍ່? ເອີ ຄ່າດອງ 10 ລ້ານ. ຄ່າດອງບໍ່ສຳຄັນດອກເນາະ ສຳຄັນໃນຄວາມຮັກແພງກັນເນາະ ເນາະຫຼານເນາະ. ເອົາ ຍິນດີນຳເດີ ເປັນຝັ່ງເປັນຝາເດີ. ໂອ້ຍ ໄປ ຈົ້າສາວກໍງາມເນາະ ພີ່ນ້ອງເນາະ. ເອົາລະພີ່ນ້ອງ ກະວັນຈັນໜ້າຈະເປັນມື້ໂຮມ ວັນຄານຈະເປັນມື້ງານແຕ່ງພີ່ນ້ອງ. ສ່ວນບ່າວຈ້ອຍໜ້າຈະ ຄັນບໍ່ມີຕິດທຸລະຫຍັງກໍໜ້າຈະເຂົ້າມາຄົບງານມາຫຼິ້ນ ມາຖ່າຍທຳເບິ່ງໃຫ້ພີ່ນ້ອງໄດ້ຮັບເບິ່ງນຳກັນ. ແຕ່ວ່າງານດອງເປັນງານດອງຄຣິສຕຽນພີ່ນ້ອງ ໜ້າຈະບໍ່ມີການກິນເຫຼົ້າເມົາສຸລາເນາະ ກໍເປັນທີ່ໜ້າເສຍດາຍເນາະ ຫຼືວ່າ ແຕ່ວ່າຄົບງານແບບລຽບງ່າຍວ່າຊັ້ນຊະເນາະພີ່ນ້ອງເນາະ. ອີກມຸມໜຶ່ງຂອງໝູ່ບ້ານພີ່ນ້ອງ ໝູ່ບ້ານພີ່ນ້ອງ ເພິ່ນຢູ່ແຕ່ເຮືອນເພິ່ນ. ບໍ່ໄດ້ໄປໃສບໍ່ມື້ນີ້? ຢູ່ເຮືອນເນາະ ຢູ່ເຮືອນກັບລູກກັບເມຍ. ຖາງໄຮ່ແລ້ວ ເມືອມເນາະ. ເຮືອນອ້າຍເພິ່ນເນາະ ໄດ້ລູກຈັກຄົນລະ? ສອງຄົນ. ໂອ້ ເຮືອນເພິ່ນ ຄົນເມຍເພິ່ນກໍຍັງໜຸ່ມໆຢູ່ເດ້ນະ ເມຍລາວກໍເນາະ ຍັງປະມານ 10 ປາຍປີ 20 ປາຍປີເນາະ ຊຸມເຈົ້າກໍສ້າງຄອບຄົວ ໄດ້ລູກສອງຄົນແລ້ວພີ່ນ້ອງ. ເຊີນແຊບ ເຊີນແຊບ ກໍເປັນທາງໄຮ່ທາງສວນແຫຼະຊ່ວງນີ້ ທາງໄຮ່ຈູດໄຮ່ພີ່ນ້ອງ. ແດດຮ້ອນໆ ມື້ນີ້ໃນໝູ່ບ້ານ. ແຕ່ກ່ອນເຮືອນຫຼັງນີ້ບ່າວຈ້ອຍເຄີຍຖ່າຍເດ້ ໄຜ່ຢູ່ນີ້ ໄປໃສລະໄຜ່ຢູ່ນີ້? ແຕ່ກ່ອນອ້າຍຖ່າຍຫັ້ນເດ້ ຜູ້ກໍລາວເອົາຜົວເອົາເມຍຢູ່ນີ້ນະ. ຜູ້ໃດ ຜູ້ນີ້ບໍ່? ບໍ່ແມ່ນຜູ້ນີ້ ອ້າຍເຮົາ. ເອີ ອອກເຮືອນຢູ່ພຸ້ນບໍ່? ໂດຍ. ແຕ່ກ່ອນຖ່າຍລາວປີ 2000 ໜ້າຈະປີ 2019 ພີ່ນ້ອງ. ນີ້ກາງໝູ່ບ້ານພີ່ນ້ອງ. ໂອ້ ພັດເຂົ້າຢູ່ເທິງເຮືອນ. ໂອ້ໂຫ ແດດຮ້ອນຂະໜາດພີ່ນ້ອງ. ໝູ່ບ້ານບໍ່ມີໄຟຟ້າເດ້ພີ່ນ້ອງ. ໝູ່ບ້ານນີ້ແຫຼະຊິຄົບງານດອງ. ນີ້ບ່ອນເພິ່ນບັດຜູ້ແທນລາຊະດອນ ສສ ສຈ ຕັ້ງໄວ້ນີ້ແຫຼະ ບໍ່ມີຫ້ອງການ ບໍ່ມີຫຍັງເດ້. ໂອ້ ຕົວແດດຮ້ອນ ແດດຮ້ອນ. ເອົາ ພີ່ນ້ອງ ມານັ່ງພັກຜ່ອນກ່ອນເນາະ ມັນແດດ ຕອນທ່ຽງມັນຍັງຮ້ອນຢູ່ພີ່ນ້ອງ. ກະເຮົາເຂົ້າມາຊົນນະບົດມື້ນີ້ກະພົບພໍ້ກັບໝູ່ບ້ານກະອອນພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດເນາະ ໝູ່ບ້ານຂອງຊາວເຂົາ ຊາວຊົນເຜົ່າພີ່ນ້ອງ ເຊິ່ງເຂົາເຈົ້າກໍຈະຈັດງານແຕ່ງ ເຊິ່ງເຮົາເຂົ້າມາກໍໄດ້ພົບວ່າເພິ່ນຊິມີງານແຕ່ງເນາະ ເຊິ່ງແບບລຽບງ່າຍ. ທາງເຈົ້າສາວເພິ່ນນັ້ນຄຣິສຕຽນພີ່ນ້ອງ ນັບຖືສາສະໜາຄຣິສຕຽນເນາະ ຈະບໍ່ມີເຫຼົ້າມີເບຍແລ້ວ ແຕ່ຈະມີງານແຕ່ງ ງານແຕ່ງແບບລຽບງ່າຍເນາະ. ຖ້າເຮົາມີເວລາ ເຮົາຊິເຂົ້າມາຖ່າຍທຳອີກຄັ້ງໜຶ່ງໃຫ້ພີ່ນ້ອງໄດ້ເບິ່ງບັນຍາກາດການຄົບງານ ງານແຕ່ງໃນຊົນນະບົດເນາະພີ່ນ້ອງເນາະ. ໂອເຄ ຄລິບວິດີໂອນີ້ບ່າວຈ້ອຍຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນຄລິບວິດີໂອໜ້າເດີພີ່ນ້ອງເດີເນາະ. ຂໍຂອບອົກຂອບໃຈ ຂໍຂອບບຸນ ຂໍຂອບຄຸນທຸກທ່ານທີ່ໃຫ້ການສະໜັບສະໜູນຕະຫຼອດສະເໝີມາເນາະ. ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງເນາະ ຖ້າມັກຄລິບນີ້ເນາະ. ສຳລັບ EP ນີ້ສະບາຍດີ.